ຕຳຫຼວດໄທຈັບແຮງງານລາວຂາຍເປັດພະໂລ້ຢູ່ຕະຫຼາດຊຽງໃໝ່ ມີຄວາມຜິດຂໍ້ຫາຍາດອາຊີບຄົນໄທ. ວັນທີ 3 ສິງຫາ 2026 ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ປະເທດໄທ ໄດ້ລົງພື້ນທີ່ກວດກາ ແລະ ຈັບກຸມແຮງງານຍິງສັນຊາດລາວໜຶ່ງຄົນ ຫຼັງໄດ້ຮັບແຈ້ງຂໍ້ມູນວ່າ ມີການລັກລອບຈ້າງແຮງງານຕ່າງດ້າວຜິດກົດໝາຍ ຢູ່ຕະຫຼາດເຂດຕຳບົນແມ່ເຮຍ ອຳເພີເມືອງ ຈັງຫວັດຊຽງໃໝ່. ຜົນການກວດກາພົບວ່າ ຜູ້ຕ້ອງຫາເປັນຄົນລາວທີ່ໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກໄທເປັນການຊົ່ວຄາວ, ແຕ່ໄດ້ລັກລອບປະກອບອາຊີບ ຫຼື ຮັບຈ້າງຂາຍເປັດພະໂລ້ ໂດຍບໍ່ມີໃບອະນຸຍາດເຮັດວຽກທີ່ຖືກຕ້ອງ, ພ້ອມທັງບໍ່ໄດ້ແຈ້ງໃຫ້ນາຍທະບຽນຮັບຮູ້ພາຍໃນ 15 ວັນ ນັບແຕ່ເລີ່ມເຂົ້າເຮັດວຽກ, ເຊິ່ງເຂົ້າຂ່າຍການຍາດອາຊີບຂອງຄົນໄທ. ຈາກການສອບສວນ, ຜູ້ຕ້ອງຫາໄດ້ຮັບສາລະພາບວ່າ ໄດ້ເຮັດວຽກຂາຍເຄື່ອງຢູ່ຮ້ານດັ່ງກ່າວມາເປັນເວລາ 3 ປີແລ້ວ, ໂດຍບໍ່ມີໃບອະນຸຍາດເຮັດວຽກທີ່ຖືກຕ້ອງ. ເບື້ອງຕົ້ນ, ເຈົ້າໜ້າທີ່ຄວບຄຸມຕົວສົ່ງໃຫ້ພະນັກງານສອບສວນ ສະຖານີຕຳຫຼວດພູທອນເມືອງຊຽງໃໝ່ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ.